ເບົາລິກໍສະດຸດ ເບົາລິສະດຸດຄອມເມັນໜຶ່ງພີ່ນ້ອງເນາະ ເພິ່ນຄອມເມັນມານີ້ວ່າ ຖ້າຈະມາລັກສາທີ່ຝັ່ງໄທ ຕ້ອງຈ່າຍລັກສາຕາມຈິງນະ ເພິ່ນວ່າ ຢ່າມາໃຊ້ສິດລັກສາຟຣີ. ອັນໂຕນີ້ນະ ເບົາລິກໍເຂົ້າໃຈຢູ່ພີ່ນ້ອງເອີຍເນາະ ເຂົ້າໃຈຄວາມກັງວົນຂອງ FC ບາງທ່ານ ຜູ້ເພິ່ນບໍ່ເຂົ້າໃຈຫັ້ນນະ. ສິ່ງທີ່ເຮົາໄປລັກສາເນາະ ລູກເຕົ້າລູກຫຼານນີ້ໄປລັກສານີ້ ທາງຝັ່ງລາວນີ້ໄປລັກສາ ຈະບໍ່ມີໃຜທີ່ໄດ້ຮັບສິດລັກສາຟຣີພີ່ນ້ອງເນາະ. ລັກສາຟຣີ ລັກສາ 30 ບາດ ລັກສາທຸກໂລກບໍ່ມີ ຈະໄດ້ຈ່າຍຄ່າລັກສາຕາມຈິງຕະຫຼອດ. ເພາະວ່າຫຍັງ? ເພາະວ່າເຮົາບໍ່ໄດ້ມີສິດ ບໍ່ໄດ້ມີອັນສິດພິເສດອີ່ຫຍັງ ເພາະວ່າເຮົາເປັນຄົນລາວ ຄົນຕ່າງປະເທດເນາະ ໄປລັກສາ ບໍ່ຄືພົນລະເມືອງຂອງເພິ່ນໃດ໋ພີ່ນ້ອງ ຕ້ອງເຂົ້າໃຈໂຕນີ້ນຳ. FC ຜູ້ເພິ່ນບໍ່ເຂົ້າໃຈໂຕນີ້ນະ ເພິ່ນຢ້ານເຮົານີ້ໄປລັກສາຟຣີບໍ່ ຈັ່ງຊີ້ນະ ຜູ້ເພິ່ນນັ້ນ ບໍ່ມີເດີພີ່ນ້ອງເນາະ ໄປລັກສາຕາມຈິງ ຕາມອັນນັ້ນເລີຍ ຕາມອັນເພິ່ນອັນວາງມາເລີຍເນາະ ພີ່ນ້ອງເນາະ ຕ້ອງເຂົ້າໃຈໂຕນີ້ນຳ. ອັນນີ້ກໍໄດ້ ບໍ່ໃຫ້ ຢາກໃຫ້ FC ກັງວົນໃຈເລື່ອງໂຕນີ້. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ. ມື້ນີ້ກໍຢູ່ເຮືອນພີ່ນ້ອງເອີຍເນາະ ບໍ່ໄດ້ໄປໃສເລີຍ ຝົນມັນຕົກພີ່ນ້ອງເນາະ ຝົນມັນຕົກຕະຫຼອດເລີຍ ຕັ້ງແຕ່ມາແຕ່ໂຮງໝໍ ຕັ້ງແຕ່ມື້ນັ້ນແລ້ວ ຝົນບໍ່ເຄີຍຢຸດເລີຍ. ໄລຍະຝົນບໍ່ເກີນຊົ່ວໂມງໜຶ່ງພີ່ນ້ອງ ມັນກໍຕົກອີກຫັ້ນນະ. ເລື່ອງງານເລື່ອງການ ເລື່ອງເຮືອນເລື່ອງຊານຂອງສາວເທືອງກໍໂຈະຈົນກວ່າຝົນຈະຢຸດພີ່ນ້ອງເນາະ. ເຮັດໃດໄດ້ລະພີ່ນ້ອງ ເຮົາຕັ້ງເຮືອນຍາມຝົນ ມັນບໍ່ຈັກແນວໃດ ເຮົາຕັ້ງເຮືອນຍາມຝົນ ນອກຈາກວ່າເຮົາອັນນັ້ນເນາະ ເຮົາອັນມຸງແລ້ວ ຄັນເຮົາມຸງແລ້ວນະ ເຮົາເຮັດໄດ້ຢູ່ ເຮືອນຍາມຝົນກໍໄດ້ພີ່ນ້ອງເນາະ ຄ່ອຍເຮັດໄປນະໄດ້ເນາະ. ອັນນີ້ພັດເຮົາຍັງບໍ່ໄດ້ມຸງ ເຮົາຍັງບໍ່ໄດ້ເຮັດຫຍັງເລີຍ ເຮົາຍັງບໍ່ໄດ້ຕັ້ງເສົາຕໍ່ຂຶ້ນ ກຳລັງຂຶ້ນໂຄງໂຕນັ້ນ ຄະແນນແຕ່ເຮົາຕັ້ງກ່ອນພັນສາໄດ້ພີ່ນ້ອງເນາະ. ເອົາ ມື້ນີ້ເບົາລິກໍຊິມາເວົ້າເລື່ອງອັນຕ່າງໆແຫຼະພີ່ນ້ອງເນາະ ອັບເດດເລື່ອງໄປຫາໝັດຫາໝໍແດ່ພີ່ນ້ອງເນາະ. ມື້ວານນີ້ກໍພາລູກຊາຍ ພາດາວທຸທີໄປ ເບົາລິກໍໄດ້ໄປກວດຫັ້ນແຫຼະ ໄປກວດຫາເຊື້ອວັນນະໂລກພີ່ນ້ອງເນາະ. ໄປກວດແລ້ວກໍໄປເອັກໂກຄືນ ໄປເອັກຊະເຣເບິ່ງປອດຄືນ ເພິ່ນກໍວ່າອາການກໍເລີ່ມດີຂຶ້ນແລ້ວ ເພິ່ນວ່າ ມີແຕ່ວ່າກິນຢາໄປເລື້ອຍໆ ໃຫ້ມັນຫາຍ ເພິ່ນວ່າ ໃຫ້ມັນຫາຍຂາດ ຄັນເຮົາຂາດຢາລະຢ້ານມັນກັບມາຄືນ ຊິປະມານນີ້ແຫຼະພີ່ນ້ອງເອີຍ ເພິ່ນກໍໄດ້ເນາະ. ແຕ່ວ່າພີ່ນ້ອງເອີຍເນາະ ໄປເຈາະເລືອດແລ້ວມື້ວານນີ້ຫາ ເບິດເງິນປະມານ 3000 ນີ້ແຫຼະ ລວມເບິດຄ່າໃຊ້ຈ່າຍແຕ່ລະຢ່າງນະ ເພາະວ່າ 3000 ທັງຄ່ານ້ຳເມືອງນ້ຳມັນ ໄປເສຍຖ້ຽວພີ່ນ້ອງເນາະ ກໍບໍ່ເສຍຖ້ຽວປານໃດ ໄດ້ກວດຄືນຫັ້ນແຫຼະ. ເຈາະເລືອດແລ້ວພັດແລັບປິດ ເພາະວ່າຊັ້ນສາ ຕິດເສົາອາທິດເນາະ ເຮົາໄປກະມັນທ່ຽງແລ້ວເນາະ ເພິ່ນກໍເລີຍນັດໃໝ່ອີກພີ່ນ້ອງເນາະ. ນັດບັດນີ້ນະເປັນວັນຈັນ ວັນຈັນກໍຄືມື້ອື່ນ ມື້ຮື ມື້ຮືເນາະ ມື້ອື່ນມື້ຮືກໍຈະໄປແຕ່ເຊົ້າອີກ ມື້ຮືນີ້ຊິໄປຕັ້ງແຕ່ 6 ໂມງ ໄປແຕ່ 6 ໂມງ ໄປລໍ ຄັນດ່ານເພິ່ນເປີດເຮົາກໍຂ້າມເລີຍ ຄັນມີລົດຂ້າມ ຄັນດ່ານເພິ່ນເປີດເຮົາກໍຂ້າມເລີຍເນາະ ເຮົາຟ້າວແຮງ ວ່າຊັ້ນຊະ. ໄປເຈາະເລືອດໃຫ້ມັນທັນສົ່ງ 11 ໂມງເຊົ້າ ເຂົາເຈົ້າວ່ານະ ມີແຕ່ພາລະກິດ ມີແຕ່ເຈາະເລືອດ ແລ້ວກະລໍຟັງຜົນກວດອີກ 10 ມື້ ບາດນີ້ ໄປຟັງຜົນກວດນີ້ ເບົາລິຊິໄປຜູ້ດຽວ ເພາະວ່າການໄປການມານີ້ມັນໃຊ້ຈ່າຍເງິນກໍຫຼາຍເຕີບເດ້ພີ່ນ້ອງເອີຍ ຂ້າມປະເທດເນາະ ມັນບໍ່ໄດ້ທຳມະດາ. ເຮີ້ຍ ພີ່ນ້ອງເອີຍ ອຸປະສັກຫຼາຍອີ່ຫຼີລອບນີ້ ລອບນີ້ອຸປະສັກຫຼາຍອີ່ຫຼີ ເພື່ອຊິຜ່ານໄປໄດ້ ຝົນຢຸດຝົນເຊົາຜ່ານໄປແລ້ວ ເຮົາກໍຊິໄປເລີ່ມດຳເນີນການເຮັດເຮືອນເຮັດຊານສາວເທືອງເລີຍບາດນີ້ນະ ເນາະ ພີ່ນ້ອງເນາະ. ເຮົາກໍບໍ່ໄດ້ນິ່ງນອນໃຈແຕ່ລະອັນນະ ທີດຽວ ລຳບາກຢູ່ພີ່ນ້ອງເອີຍເນາະ. ເບິ່ງວ່າຊິສາກແບັດກ່ອນ ດຽວນະ ສາກແບັດບໍ່ເຫັນ. ນີ້ລະພີ່ນ້ອງເອີຍເນາະ ອາການທ້າວວິວກະດີຂຶ້ນແດ່ແລ້ວພີ່ນ້ອງເອີຍ ດີຂຶ້ນແດ່ແລ້ວ ແຕ່ວ່າຍັງໄດ້ກິນຢາຕະຫຼອດ ຍັງໄດ້ກິນຢາວັນນະໂລກຕະຫຼອດພີ່ນ້ອງເອີຍເນາະ. ມັນບໍ່ຄ່ອຍມີຄລິບລົງ ຄຸມື້ນີ້ພີ່ນ້ອງເອີຍ ເຮົາບໍ່ໄດ້ໄປ ເຮົາມີແຕ່ລະແວງນຳເຈັບນຳໂຊນີ້ເດ້. ເບົາອີ່ຫຼີກໍເປັນຫວັດຄືກັນ ແຕ່ວ່າເຮົາກິນຢາແລ້ວກໍດີໄປເຮົານະ ກິນຢາແລ້ວກໍມັນກໍໄຄແດ່ເນາະ ເຮົາຍັງວ່າຜູ້ໃຫຍ່ແລ້ວ ມັນສາມາດໄດ້ກິນຢາກິນຫຍັງໄດ້ເນາະ. ມີແຕ່ລູກແຕ່ເຕົ້ານີ້ແຫຼະພີ່ນ້ອງເອີຍເນາະ ເຮົາຕ້ອງປົວເອົາ ຊ່ຳທີ່ປົວໄດ້ ຄືເບົາອີ່ຫຼີເຄີຍເວົ້າຫັ້ນແຫຼະ ມີຫຍັງເຮົາກໍຂາຍໃສ່ ຄັນເງິນບໍ່ມີຫັ້ນນະ ມັນຈຳເປັນ ທຸກຢ່າງນະມັນຈຳເປັນເດ້. ຖ້າມີ FC ເພິ່ນຄອມເມັນຢູ່ພີ່ນ້ອງເອີຍເນາະ ຝັ່ງໄທເພິ່ນຄອມເມັນຢູ່ຄອມເມັນໜຶ່ງ ເບົາອີ່ຫຼີສະດຸດຢູ່ ສະດຸດຄອມເມັນນະ. ອັນນີ້ກໍບໍ່ໄດ້ວ່າເພິ່ນດອກພີ່ນ້ອງ ແຕ່ວ່າເຮົາສະດຸດຄອມເມັນ ເພິ່ນຄອມເມັນແບບນີ້ນະພີ່ນ້ອງ ຄືເພິ່ນວ່າ ຖ້າພາມາຮັກສາທີ່ໄທ ລົດໂຮງພະຍາບານຂອງລັດຂອງໄທ ມາໄດ້ນະ ແຕ່ຕ້ອງຈ່າຍຄ່າຮັກສາຕາມຈິງນະ ຢ່າມາໃຊ້ສິດຮັກສາຟຣີ ເພິ່ນວ່ານະ. ໜ້າຈະເປັນ FC ທາງຝັ່ງໄທ ຜູ້ເພິ່ນບໍ່ເຂົ້າໃຈເນາະ ທີ່ຊຸມເຮົາໄປນີ້ ເຮົາບໍ່ມີອະພິສິດອີ່ຫຍັງດອກພີ່ນ້ອງເນາະ ບໍ່ມີອະພິສິດອີ່ສັງທີ່ສາມາດໄປຮັກສາຟຣີ ຫຼືອີ່ສັງໄດ້ເລີຍ ເພາະວ່າເຮົາເປັນຄົນລາວເດ້ ເຮົາບໍ່ໄດ້ມີທະບຽນບ້ານອີ່ຫຍັງ ບໍ່ມີສິດຮັກສາ 30 ບາດ ຮັກສາທຸກໂລກ ບໍ່ມີຢູ່ແລ້ວ. ຢາກໃຫ້ FC ຜູ້ເພິ່ນບໍ່ເຂົ້າໃຈ ແລ້ວ FC ຝັ່ງໄທອາດສະບາຍໃຈໄດ້ໃນໂຕນີ້ ເພາະວ່າເຮົາໄປນີ້ ເຮົາຈ່າຍຄ່າຮັກສາຕາມຈິງ 100% ເຮົາບໍ່ມີການລົດຢ່ອນອີ່ຫຍັງເລີຍເນາະ ໄປທຳມະດາເລີຍ ແບບໄປຫາໝໍທຳມະດາເລີຍ ແບບບໍ່ມີປະກັນສຸຂະພາບ ບໍ່ມີອີ່ຫຍັງເນາະ ຈ່າຍຄ່າຢາຕາມຕົວຈິງ ຕາມທີ່ທ່ານໝໍເພິ່ນວາງອອກມາ. ກໍບໍ່ຢາກໃຫ້ FC ເພິ່ນເຂົ້າໃຈຜິດ. ຢາກຈະບອກວ່າໂຕນີ້ນ້ອງແຂງແຮງໆ ຮອງຮັບນ້ຳໜັກໄດ້ສູງສຸດເຖິງ 300 ກິໂລເລີຍເດີລູກຄ້າ. ເນາະ ພີ່ນ້ອງເນາະ ບໍ່ໃຫ້ເຂົ້າໃຈຜິດຫັ້ນນະ ວ່າທາງລູກຫຼານເນາະ ທາງເບົາອີ່ຫຼີ ທາງລູກຫຼານ ທາງອີ່ຫຍັງນີ້ໄປແຫຼະ ຊິໃຊ້ສິດຊັ້ນຊີ້ນະ ບໍ່ມີ ບໍ່ມີໃນໂຕນີ້ດອກ. ຖ້າມີນະ ເຮົາໃຊ້ຢູ່ແລ້ວ ຖ້າມີ ແຕ່ວ່າມັນບໍ່ມີ ພີ່ນ້ອງເອີຍເນາະ ມັນບໍ່ມີສິດໃນໃຊ້ໂຕນີ້ ບໍ່ມີສິດໃນໃຊ້ໃນໂຕນີ້ ກໍບໍ່ໄດ້ໃຊ້ ກໍບໍ່ເປັນຫຍັງ ພີ່ນ້ອງເນາະ. ອັນນີ້ກໍໄດ້ ຢາກໃຫ້ FC ເຂົ້າໃຈໃນໂຕນັ້ນແຫຼະ ບໍ່ແມ່ນຊິວ່າຊັ້ນຊີ້ໄດ໋ ພີ່ນ້ອງເອີຍ ບໍ່ໄດ້ມີສິດໃຊ້ຫຍັງດອກ ຈ່າຍຄ່າຮັກສາຕາມກິນເສຍເງິນ ພີ່ນ້ອງເນາະ. ບາງທ່ານເດ້ ບາງທ່ານກໍເວົ້າຄືກັນ ທຳໄມໄມ່ພາມາໂຮງພະຍາບານລັດ ເຖິງຈະເສຍເງິນນ້ອຍ ເພິ່ນວ່ານາ. ອັນນີ້ກະເວົ້າອີ່ຫຼີ ເວົ້າເລີຍວ່າການພາໄປໂຮງພະຍາບານລັດນີ້ກະ ຖ້າເປັນໂລກແບບວ່າຮັກສາໄລຍະຍາວອີ່ຫຼີອີ່ຫຼໍນະ ເຮົາກໍພາໄປຢູ່ ແຕ່ວ່າທາງລູກເບົາອີ່ຫຼີນະ ມັນແບບວ່າມັນເປັນການກວດຊື່ໆນະ ເປັນກວດຕາມໄລຍະ ລະກວ່າເບິດຫຼາຍກໍບໍ່ໄດ້ເບິດຫຼາຍ ພີ່ນ້ອງເນາະ ເທົ່າແຕ່ວ່າມັນເຫິງເນາະ. ໄປປົວໂຮງພະຍາບານລັດກໍຄືກັນຫັ້ນແຫຼະ ເທົ່າແຕ່ວ່າ ເພາະວ່າເຮົາບໍ່ໄດ້ມີສິດຄືຄົນໄທເດ້ ມັນກໍຈະຄ້າຍໆກັນ ບໍ່ແຕກຕ່າງກັນປານໃດດອກເນາະ ການກວດການອັນນັ້ນນີ້ນະ ລົງທະບຽນກວດອີ່ຫຍັງນີ້. ແຕ່ວ່າເຮົາກະເທີນໄດ້ໄປໂຕນີ້ແລ້ວ ໄປກວດໂຕນີ້ແລ້ວນະ ເຮົາກໍຈຳເປັນຕ້ອງໄດ້ໄປໂຕນີ້ຕະຫຼອດ ເພາະວ່າທ່ານໝໍເພິ່ນກໍນັດເນາະ ໄປຕາມທ່ານໝໍເພິ່ນນັດ. ຈັກຊິເຮັດຈັ່ງໃດແຫຼະ ພີ່ນ້ອງເອີຍເນາະ ມັນໂຊ ມັນເກີດມັນເປັນ ບໍ່ມີຜູ້ໃດຢາກເປັນໄດ໋ໂຕນີ້ ບໍ່ມີ ບໍ່ມີ ເວົ້າອີ່ຫຼີເວົ້າເລີຍວ່າບໍ່ມີຜູ້ໃດຢາກໂຊ ຢາກເຈັບຢາກເປັນ ບໍ່ມີດອກ. ມັນຜີບ້າເທົ່ານັ້ນແຫຼະ ຢາກໂຊ ຢາກເຈັບຢາກເປັນນະເນາະ ພີ່ນ້ອງເນາະ. ມັນເລືອກທາງງ່າຍແລ້ວກໍທາງດີໃຫ້ຕົວເອງຄົນຫັ້ນນະ ມັນເລືອກທາງງ່າຍແລ້ວກໍທາງດີ ໂຕໃດດີລະເອົາໂຕນັ້ນ ບໍ່ໄດ້ແມ່ນວ່າຊິເລືອກໄດ້ກະດໍ້ໄດ໋ຄົນ ເອົາຊ່ຳມັນໄດ້ ຊ່ຳມັນໄດ້ ມັນໄປໄດ້ ມັນເປັນໄປຊ່ຳໃດກໍເອົາຊ່ຳນັ້ນເນາະ ພີ່ນ້ອງ. ເພິ່ນນັດວັນຈັນນີ້ແຫຼະ ເບົາອີ່ຫຼີກໍໄດ້ ວັນຈັນວັນທີ 10 ດຽວນີ້ກໍວັນທີ 8 ນີ້ 9 ມື້ອື່ນ 10 ມື້ຮື ມື້ຮືນີ້ເຮົາຕ້ອງໄປແຕ່ເຊົ້າໆເລີຍ ແຕ່ເຊົ້າຕື່ນມາແລ້ວເຮົາອອກລົດເລີຍ ໄປຈອດລົດໄວ້ຢູ່ໜ້າດ່ານ ແລ້ວກໍເຮັດເອກະສານ ແລ້ວກໍຂ້າມເນາະ ພີ່ນ້ອງເນາະ ເຮັດເອກະສານຂ້າມ ມັນຈັ່ງສະບາຍ. ຄືລູກເຕົ້າກໍມີແຕ່ວ່າເອົາໄປເຈາະເລືອດ ເຈາະເລືອດ ເຈາະໂລຫິດ ໃຫ້ເພິ່ນຕວດ ສົ່ງຕວດຢູ່ອຸບົນ ເພິ່ນວ່ານະ ສົ່ງຕວດ ເພາະວ່າປົກກະຕິນະ ເຂົາເຈົ້າຊິກວດອັນສະເລດອີ່ຫຍັງນະ 3 ວັນເດ້ ແຕ່ວ່າເຮົາວ່າເຈາະເລືອດກໍໄດ້ ເພາະວ່າເຮົາບໍ່ມີຄວາມສະດວກຊິໄປນອນພຸ້ນ ຄັນໄປນອນພຸ້ນແຮງເປືອງເງິນ ພີ່ນ້ອງເອີຍເນາະ ເປືອງເງິນ. ລູກ ເປັນກາງຄ່ຳກາງຄືນ ໄຂ້ນ້ຳໄຂ້ ຫຼືວ່າເມຍໄຂ້ເມຍຫຍັງ ມັນຍາກອີກ ພີ່ນ້ອງເອີຍ. ຄັນໄປນອນໂຮງໝໍນີ້ຄືນໜຶ່ງນະ ບໍ່ຕ່ຳກວ່າໄດ້ 4-5,000 ພຸ້ນ ພີ່ນ້ອງເອີຍ. ສົມມຸດວ່ານອນຊື່ໆກໍໄດ້ຫັ້ນນະ ນອນປົວນອນຫຍັງ. ຄັນໄປນອນບ້ານພັກ ພັດເຮົາບໍ່ເຄີຍນອນແບບນັ້ນຈັກເທື່ອໃດ໋ ພີ່ນ້ອງ ພາລູກພາເຕົ້າໄປຫັ້ນນະ ມັນເລີຍບໍ່ໂອເຄເນາະ. ທ່ານໝໍເພິ່ນກໍຢາກໃຫ້ຢູ່ຈົນວັນຈັນພຸ້ນແຫຼະ ນີ້ກໍໄດ້ ແຕ່ວ່າບໍ່ໄດ້ເດ້ວ່າ ຊິມາແນວໃດກໍໄດ້ ແນວໃດຂ້ອຍກໍຊິມາ ແລ້ວຊິປະໄປອີກ ເບົາຫຼີວ່ານະ. ຄັນນອນບັດຈັກໄດ້ກິນຢູ່ ຈັກອັນໃດ ຈັກໜ້ອຍຜູ້ບໍ່ໂຊກໍຊິໂຊຫັ້ນນະ ພີ່ນ້ອງເນາະ. ອັນນີ້ກໍເລົ່າສູ່ກັນຟັງ ພີ່ນ້ອງເນາະ ໃນການເດີນທາງ ໃນການຍາກ FC ອາດຊິບໍ່ເຫັນຄລິບຄູ່ມື້ນີ້ ກັບໃນໂຮງບານ ດຽວນີ້ເຮົາບໍ່ຢາກຖ່າຍໃນໂຮງບານ ພີ່ນ້ອງເນາະ ມັນເປັນການລະເມີດສິດຂອງເພິ່ນ. ບໍ່ວ່າໂຮງບານລັດ ຫຼືວ່າໂຮງບານເອກະຊົນ ເບົາຫຼີບໍ່ຄ່ອຍຖ່າຍ ດຽວນີ້ເບົາຫຼີຢ່າຖ່າຍແລ້ວ. ແຕ່ເກົ່ານະຍັງວ່າຖ່າຍໃຫ້ FC ເບິ່ງການນັ້ນ ເພາະວ່າໜຶ່ງຄືການຖ່າຍໃນພື້ນທີ່ຂອງຄົນຫຼາຍທີ່ບໍ່ແມ່ນຕະຫຼາດຫຍັງຫັ້ນນະ ການໄປ ຄົນໄປລັກສາອີ່ຫຍັງນີ້ ມັນຢ້ານມັນຕິດເພິ່ນມານຳ ແບບມັນເປັນການລະເມີດສິດທິສ່ວນບຸກຄົນຂອງເພິ່ນເດ້. ມັນຊິເຂົ້າຂໍ້ກົດໝາຍ ແລ້ວເຮົາກໍເລີຍຕັດບັນຫາ ບໍ່ຖ່າຍແຫຼະ ອອກມານອກເຮົາຈັ່ງຖ່າຍບັດນີ້. ຄັນໄປທ່ຽວໄປຫຍັງ ຍັງວ່ານະ ເຮົາຖ່າຍຕິດເພິ່ນກໍໄປດ້ວຍຄວາມມ່ວນຄວາມຫຍັງກໍບໍ່ເປັນຫຍັງ ແຕ່ວ່າອັນນີ້ມັນໄປ ບາງຄົນໄປຫາໝໍກໍມັນຕ້ອງການຄວາມເປັນສ່ວນຕົວນະ. ໄປທ່ຽວກໍແມ່ນຢູ່ພີ່ນ້ອງເນາະ ຖ່າຍຕັ້ງແຕ່ໃນມຸມຂອງເຮົານະ ມັນໄດ້. ອັນນີ້ກໍເຂົ້າໃຈນຳພີ່ນ້ອງເອີຍເນາະ. ແລະ FC ບາງທ່ານເນາະ ເພິ່ນຄອມເມັນເວົ້າອີ່ຫຼີຢູ່ວ່າ ໃຫ້ເຈົ້ານີ້ໂປ່ງໃສໃນເລື່ອງເງິນຄຳເດີ ເພິ່ນວ່າ ໄປຫາມັດຫາໝໍ. ເບົາອີ່ຫຼີໂປ່ງໃສຢູ່ແລ້ວພີ່ນ້ອງເອີຍເນາະ ໃນເລື່ອງເງິນຄຳກຳແກ້ວນະ ເພາະວ່າຜູ້ເພິ່ນໃຫ້ມານະ ເພິ່ນບໍ່ໄດ້ອັນນັ້ນເດ້ ເພິ່ນບໍ່ໄດ້ແບບຫຼາຍຄົນເດ້ ເພິ່ນໄດ້ໃຫ້ຫຼາຍຄົນ ເພິ່ນໃຫ້ມີແຕ່ສອງທ່ານທີ່ວ່າຫຼັກໆນະ. ເຮົາອະທິບາຍໃຫ້ເພິ່ນຟັງວ່າເງິນນະ ເຮົາໃຊ້ຕົວນັ້ນເດີ ເຮົາໃຊ້ຕົວນີ້ເດີ ກໍຖືວ່າໂອເຄແລ້ວ ເຮົາບໍ່ຕົວະເພິ່ນເດ້ພີ່ນ້ອງ. ແລ້ວກະຈຳນວນທີ່ໄດ້ຮັບ ແລ້ວກະຈຳນວນທີ່ໃຊ້ຈ່າຍ ເຮົາກໍລາຍງານເພິ່ນວ່າ ເຮົາປົວຜູ້ນັ້ນເດີ ເຮົາໃຫ້ຊ່າງວຽງເທົ່ານັ້ນເດີ ໃຫ້ບ່າວບອດເທົ່ານັ້ນເດີ ກໍຖືວ່າເປັນເຕັມຈຳນວນໃນຕົວນັ້ນ. ເຮົາກໍອະທິບາຍໃຫ້ເພິ່ນຟັງ ກໍຖືວ່າໂປ່ງໃສທີ່ສຸດແລ້ວໃນຕົວນັ້ນເນາະພີ່ນ້ອງ. ທີ່ຈະ ເຮົາບໍ່ໄດ້ມີແບບວ່າຊິເອົາປຽບຜູ້ອື່ນດອກ ເບົາອີ່ຫຼີບໍ່ເອົາຢູ່ແລ້ວປຽບຜູ້ອື່ນນະ ເບົາອີ່ຫຼີບໍ່ມັກເອົາປຽບຜູ້ອື່ນຢູ່ແລ້ວ. ເລື່ອງເອົາປຽບຄົນນະ ບໍ່ມີຈັກເທື່ອ ວ່າຊັ້ນຊະ. ເບົາອີ່ຫຼີມີຕັ້ງແຕ່ ຖ້າເປັນຄົນທຳມະດາ ພີ່ນ້ອງເນາະ ພະຍາຍາມເປັນຄົນດີຫັ້ນແຫຼະ ທຳທີ່ດີໄດ້ ພີ່ນ້ອງເນາະ ຕັ້ງຫຼັກບໍ່ທັນໄດ້. ທີ່ເຫັນເບົາອີ່ຫຼີອອກມາໜ້າເສົ້ານີ້ນະ ຖ້າເປັນໄປໄດ້ມື້ນີ້ຊິໄປຕັດຜົມ ພີ່ນ້ອງເອີຍເນາະ. ຄັນຝົນຕົກແລ້ວໄປຜົມປຽກກໍຕັດ ຊິໄປຕັດຜົມເລີຍ ແຜນການນະ. ແຕ່ວ່າແຜນການວ່າຊິຈົ່ງຜົມຍາວໄວ້ກ່ອນແຫຼະ ໄປອັນທາງດ່ານເພິ່ນຈັ່ງຈື່ ຈັກໜ້ອຍເພິ່ນຊິບໍ່ຈື່ເຮົາ ວ່າຊັ້ນ ມັນມີບາໂຄດເດ້ພີ່ນ້ອງ ຈັກໄດ້ໃສ່ບາໂຄດ ເຮົາລົງທະບຽນບາໂຄດໄວ້ແລ້ວນະ ແລະເຮົາໄປຜ່ານໃນຫັ້ນ ແລ້ວຕ້ອງໃສ່ບາໂຄດ ແລ້ວມັນມີຮູບເຮົາຢູ່ຫັ້ນເລີຍ ໃຫ້ເພິ່ນຈື່ກ່ອນ ແລ້ວໃຫ້ເພິ່ນຍິງບາໂຄດກ່ອນ ຈັກໜ້ອຍເພິ່ນວ່າຮູບຄືບໍ່ຄືໃນບາໂຄດ ແລ້ວຊິໄດ້ໄປລົງທະບຽນໃໝ່ອີກຫັ້ນນະ ມັນຊິຍາກເດ້. ຈົ່ງຜົມໄວ້ກ່ອນຈັກ 2-3 ມື້ຊະ ມາກ່ອນມາຕັດບາດນີ້. FC ບອກໃຫ້ຕັດຜົມແດ່ ແລ້ວກໍຊາວເຟສບຸກກໍບອກວ່າຕັດຜົມແດ່ເດີ ເພິ່ນວ່າເນາະ. ເບົາອີ່ຫຼີກໍຕັດຢູ່ ຖ້າມີໂອກາດເຮົາຕັດນະ ເຮົາກໍຕັດ. ພຸ້ນລະພີ່ນ້ອງເນາະ ຝົນຕົກລິນນີ້ ເບົາອີ່ຫຼີໄປໃສບໍ່ໄດ້ເລີຍ ວ່າຊິໄປຫຼິ້ນນຳສາວເທືອງຢູ່ ແຕ່ວ່າຝົນມັນຕົກລິນຫຼາຍ ທາງບ້ານລາວນະຄ່ອນຂ້າງຈະຍາກແດ່ ແລ້ວເຮົາຊິໄປເບິ່ງ ໄປຈອບລາວ ສາວເທືອງກໍໄດ້ ໄຄຢູ່ດອກພີ່ນ້ອງເນາະ ເຮືອນຊານລ້ານແປດຫຼັກກໍມີພໍຢູ່ລະ. ຝົນຕົກໃສ່ບາດນີ້ແຮງ ເຮືອນລາວແຮງປວກບໍ່ກິນແລ້ວ ບາດນີ້ມັນຕາກຝົນແລ້ວເດ້ ວ່າກົບວ່າເຫຼົ່າຢູ່ກໍໄດ້ ກໍຢ່າມັນເອົາຕາມທຳມະຊາດເນາະພີ່ນ້ອງເນາະ ເຮືອນຊານຫັ້ນນະ. ເຮືອນຊານນະມັນຊິງາມແທ້ນະ ມັນຂຶ້ນກັບຜູ້ຢູ່ດອກ ຂຶ້ນນຳຜູ້ຢູ່ວ່າຮູ້ຈັກທຳຄວາມສະອາດບໍ່ ຮູ້ຈັກເຮັດນັ້ນເຮັດນີ້ບໍ່ນະ ມັນຊິງາມເຮືອນ. ຄັນສົມມຸດເຮົາເຮັດຄັກ ທາສີໃຫ້ແລ້ວ ແລ້ວມັນເປັນ ຄັນເປັນສົກກະປົກນີ້ ແລ້ວມັນກໍບໍ່ງາມຄືເກົ່າ. ມັນຢູ່ທີ່ຄົນຢູ່ເດ້ ຄົນຢູ່ແບບຮູ້ຈັກຄວາມສະອາດ ມັນກະໂອເຄພີ່ນ້ອງເນາະ ຄັນບໍ່ຈັກຄວາມສະອາດ ມັນກະບໍ່ໄດ້. ມັນຢູ່ທີ່ຄົນ ອີ່ຫຍັງມັນກໍຢູ່ທີ່ຄົນ ບຸກຄົນແຕ່ລະບຸກຄົນມັນຕ່າງກັນ. ຄັນສົມມຸດວ່າເນາະ ຄົນຢູ່ເຮືອນງາມແລ້ວສົກກະປົກ ມັນກໍເປັນເຮືອນຂີ້ຮ້າຍ ຄົນຢູ່ເຮືອນຂີ້ຮ້າຍແລ້ວສະອາດ ມັນກໍເປັນເຮືອນງາມ. ມັນແບບນັ້ນດອກພີ່ນ້ອງເນາະ ຂໍພຽງແຕ່ວ່າເຮົາເຮັດໃຫ້ດີທີ່ສຸດກໍໄດ້ ໂອເຄແລ້ວເນາະພີ່ນ້ອງເນາະ. ເຮີ້ຍ ພີ່ນ້ອງເອີຍ ເມື່ອຍ ບ່າວລິກໍໄດ້ ພາລອຍມາແຕ່ເຫິງແລ້ວ ກ່ຽວກັບເຊື້ອ ກ່ຽວກັບອັນນັ້ນ ເພິ່ນຢາກກວດຫາວັນນະໂລກໄດ໋ພີ່ນ້ອງເອີຍເນາະ ລູກບ່າວລິນີ້ ເພາະວ່າທ້າວວິວນີ້ລາວເປັນວັນນະໂລກ ແລະ ເພິ່ນໃຫ້ຢາມາກິນເນາະ. ທ້າວທູກໍຢ້ານລາວເປັນຫັ້ນນາ ເພາະວ່າເດັກນ້ອຍຫຼິ້ນນຳກັນເນາະ ຢ້ານລາວເປັນ ເພິ່ນກໍເລີຍຢາກກວດ. ບ່າວລິກໍເລີຍຊິໃຫ້ເພິ່ນກວດ ໄປໃຫ້ເພິ່ນກວດ ໃຫ້ມັນແນ່ໃຈເດ້ພີ່ນ້ອງ ໃຫ້ມັນແນ່ໃຈ. ຄັນເຮົາບໍ່ທັນແນ່ໃຈນີ້ ມັນກໍລຳບາກແມ່ນບໍ່ພີ່ນ້ອງ? ຊິເອົາຢາມາກິນໂລດກໍບໍ່ເປັນເນາະ. ແຕ່ວ່າສົມມຸດວ່າໃນເລືອດນະກວດເຫັນເນາະ ໃນເລືອດນະກວດເຫັນ ເຮົາກໍຊິເອົາຢາມາກິນເລີຍ. ຄັນໃນເລືອດບໍ່ມີແລ້ວກໍເອົາຢາໂຕໜຶ່ງມາກິນ ເພິ່ນວ່ານະ ມາກິນປ້ອງກັນໄວ້ ຢ້ານມັນຢູ່ແຫຼະ ມີຢາໂຕດຽວ ກິນກັນເຊື້ອ ກິນແຕ່ລະມື້ ໃຫ້ກິນຄູ່ມື້ຄູ່ມື້. ເຮົາກໍຟັງຄວາມເພິ່ນແຫຼະພີ່ນ້ອງເນາະ ຟັງຄວາມແພດຄວາມໝໍເພິ່ນແຫຼະ. ເວລາມັນເປັນມາມັນຍາກເດ້ ເຮັດອີ່ຫຍັງກໍໄດ້. ມັນຫຼາຍຢູ່ເດ້ ຄົນເປັນວັນນະໂລກໃນບ້ານເຮົານີ້ ບໍ່ແມ່ນຜູ້ໜຶ່ງຜູ້ດຽວນະ. ຂີ່ລົດມານຳບ່າວລິມື້ນັ້ນກໍມີ ເຈົ້າບ່າວລິຈັ່ງວ່າ ມັນຄົນນີ້ມັນເປັນໄປເບິດ ບໍ່ວ່ານ້ອຍບໍ່ວ່າໃຫຍ່ ຈັກມັນມາແຕ່ໃສແຫຼະ ເຊື້ອນີ້ມານຳອາກາດເດ້ພີ່ນ້ອງ ມານຳອາກາດ ນຳຟ້ານຳຝົນນີ້ແຫຼະ. ຄືບ່າວລິກໍໄດ້ ປາກມຶຢູ່ນີ້ພີ່ນ້ອງເນາະ ກໍເລີຍອັນນັ້ນພີ່ນ້ອງເອີຍ ກໍເລີຍຕ້ອງລະວັງຕົວໃຜລະຕົວມັນ ຄູ່ມື້ນີ້ ມັນຊ່ຳນັ້ນຊື່ດອກພີ່ນ້ອງເອີຍເນາະ ລະວັງຕົວໃຜຕົວມັນ. ຈັກຊິເຮັດຈັ່ງໃດແລ້ວພີ່ນ້ອງເນາະ ເອົາຊ່ຳມັນໄດ້ແຕ່ລະອັນ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ນະ ບ່າວລິຕ້ອງຂໍຕົວລາໄປກ່ອນແຫຼະບັດນີ້. ຝາກພີ່ນ້ອງເປັນກຳລັງໃຈໃຫ້ບ່າວລິຄືເກົ່າເດີພີ່ນ້ອງເນາະ ຊິສູ້ເຕັມທີ່ ຊ່ຳຊິເຕັມທີ່ ແລ້ວກະຊິລຸຍງານ ຝົນຢຸດພຸ້ນແຫຼະ ຈັ່ງຊິລຸຍງານເຕັມທີ່ ຈັ່ງຊິກັບມາປົກກະຕິ ລະບົບປົກກະຕິເນາະ. ຈັ່ງໃດກໍໄດ້ ໂອເຄພີ່ນ້ອງເດີ ຂອບຄຸນທຸກທ່ານທີ່ຕິດຕາມຮັບຊົມ ແລ້ວກໍຊ່ວຍເຫຼືອມາເນາະ. ສະບາຍດີ ສະບາຍດີ.